ຂາດແຕ່ເບື້ອງດຽວນີ້ບໍ່ ຝາມັນ? ຂາດເບິດສອງ. ເບິດສອງເບື້ອງເລີຍ. ໂດຍ. ໄດ້ເດືອນກວ່າເນາະ. ໄດ້ເດືອນກວ່າເນາະ. ເອົາ ດຽວໄປແລ້ວ ບ່າວນິວຊື້ເຂົ້າມາໃຫ້ເດີ. ດີແລ້ວນີ້ ອ້າຍຊື້ມານີ້ ກະປຽກອັນນີ້. ມາແມ່ ມາເອົາ. ໜັກເດ້ເຮີ້ຍ. ດຸກເອົາດຸກ. ເອົາໄດ້ບໍ່? ຖືສອງມື. ໜັກໄດ໋. ກະປຽກສີ່ຖົງພຸ້ນ. ຫຼັງຄອກຫຼັງຄາກະໝຸ່ນໝົດລະ ພີ່ນ້ອງເອີຍ. ແປງແລ້ວກະປັກມັນເນາະ. ໂອ້ ໂມງຄືງາມແທ້ອັນນີ້ ບໍ່? ຊື້ເທົ່າໃດນີ້ຫາເບິ່ງ? 99,000 ກີບ. ໂຕ ພີ່ນ້ອງເອີຍ ພຸ້ນ. ຊື້ຢູ່ໃສ? ໃຫ້ເອື້ອຍສັ່ງໃຫ້ ກ່ຽວເຂົ້າແລ້ວໃຫ້ເອື້ອຍສັ່ງໃຫ້. ເອົາເງິນກ່ຽວເຂົ້າບໍ່ຊື້? ໂດຍ. ໄປໂຮງຮຽນ ໄປກ່ຽວເຂົ້າ ມັນບໍ່ມີໂມງເບິ່ງ. ແມ່ນບໍ່? ແມ່ນ. ແມ່ນຢາກໃສ່ແອັກສາວບໍ່? ບໍ່. ພີ່ນ້ອງເອີຍ ບາດນີ້ເນາະ ເປີດຄລິບເປີດພາບມາບາດນີ້ ພີ່ນ້ອງເອີຍເນາະ ມາຢູ່ທີ່ເຮືອນທີ່ຊານນ້ອງເທບເດີ ພີ່ນ້ອງເດີເນາະ. ມາຢູ່ ມາເປີດຄລິບເປີດພາບກະຊ່ວງແລງໆເນາະ ພີ່ນ້ອງເນາະ. ເປີດຄລິບເປີດພາບມາມື້ນີ້ກະໄດ້ ພີ່ນ້ອງເອີຍ. ບ່າວນິວຮັດແຕ່ເດີນທາງອອກມາເນາະ ພີ່ນ້ອງເນາະ. ໂອ້ຍ ຄາວຽກໜ້ອຍໜຶ່ງ ບ່າວນິວກະໄດ້ ກະເລີຍອອກມາຮອບແລງໆເນາະ ພີ່ນ້ອງເນາະ. ໂຕບໍ່ໄດ້ມາຫານ້ອງເທບນີ້ກະເປັນຫຼາຍມື້ຫຼາຍວັນແລ້ວເດີ ພີ່ນ້ອງເດີເນາະ. ບ່າວນິວບໍ່ໄດ້ມາຢ້ຽມມາຢາມເບິ່ງ ຈັກໄປຮອດໃສ ໄດ້ຮອດໃສແລ້ວ ພີ່ນ້ອງເອີຍເນາະ. ທາງນ້ອງເທບກະໄດ້ ມື້ວານນີ້ເຫັນບ່າວລີເນາະ ເຂົ້າມາ ພີ່ນ້ອງເອີຍ ຄືວ່າຫາມເຂົ້າຫາມນ້ຳມາບັກຫຼາຍໆ ພີ່ນ້ອງເອີຍເນາະ. ຂົນເຂົ້າຂົນນ້ຳມາກະເຈັ່ງເພັງຢູ່ ພີ່ນ້ອງເອີຍ ມື້ວານນີ້ກະໄດ້. ມາມື້ນີ້ບ່າວນິວກະຊິເຂົ້າມາຢ້ຽມມາຢາມທາງນ້ອງເທບເດີ ພີ່ນ້ອງເດີເນາະ. ເດີນທາງມາຜູ້ໜຶ່ງຜູ້ດຽວ ພີ່ນ້ອງເອີຍ ບ່າວນິວກະໄດ້ ເດີນທາງມາຜູ້ດຽວ ພີ່ນ້ອງເອີຍ. ມາກະໄດ້ ຈັກຢູ່ບໍ່ ຫຼືບໍ່ຢູ່ ພີ່ນ້ອງເອີຍ. ຫາແຕ່ເລີກໂຮງຮຽນນະ ພີ່ນ້ອງເນາະ ເປັນເວລາ 3 ໂມງແລງ ພີ່ນ້ອງເອີຍ 3 ໂມງກວ່າໆເນາະ. ຫາແຕ່ເລີກຮຽນ ບ່າວນິວເຫັນນັກຮຽນເຕັມຢູ່ ຢູ່ທາງໜ້າທາງເຂົ້າມາ ພີ່ນ້ອງເອີຍ. ມາມື້ນີ້ກະຊິເອົາຜັກບົ້ງ ພີ່ນ້ອງເອີຍ ມາໃຫ້ເພິ່ນປູກເນາະ. ເພິ່ນວ່າຢາກໄດ້ຜັກບົ້ງວ່າຊັ້ນ ແຕ່ວ່າບ່າວນິວໄປຊື້ອັນໂຕນີ້ມາແທນ ມັນບໍ່ມີ ພີ່ນ້ອງເອີຍ. ກະເລີຍໄດ້ຊື້ໂຕນີ້ມາເນາະ ພີ່ນ້ອງເນາະ. ຜັກບົ້ງຄືກັນ ພີ່ນ້ອງເອີຍ ແຕ່ວ່າມັນເປັນລາຄາຖືກແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ແຕ່ມັນກະໄດ້ຫຼາຍກວ່າໄດ໋ ພີ່ນ້ອງເອີຍ ໄດ້ຫຼາຍກວ່າໂຕນີ້ຢູ່. ໂຕນີ້ລາຄາແພງກວ່າ ແຕ່ວ່າໄດ້ໜ້ອຍກວ່າ. ໂຕນີ້ລາຄາຖືກກວ່າ ແຕ່ວ່າໄດ້ຫຼາຍກວ່າ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ກໍ ພີ່ນ້ອງເອີຍ ບ່າວນິວກະຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຄູ່ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຕ່າງປະເທດເດີ. ແລ້ວກະຂອບບຸນ ສະບາຍດີຜູ້ໃຫຍ່ໃຈດີໝົດທຸກທ່ານເນາະ ພີ່ນ້ອງເນາະ. ມາມື້ນີ້ກະເວົ້າບໍ່ຖືກບໍ່ຕ້ອງ ບາດນີ້ກະໄດ້ ພີ່ນ້ອງເອີຍ. ແລ້ວກະຊື້ກະປຽກ ພີ່ນ້ອງເອີຍ. ປ້າ ຜູ້ບ່າວນິວເໝົາກະປຽກມາ ພີ່ນ້ອງເອີຍ. ຊຸດໃຫຍ່ໄຟກະພິບ ພີ່ນ້ອງເອີຍ ສີ່ຖົງເນາະ. ກະປຽກເຂົ້າ ພີ່ນ້ອງເອີຍ ຫຼືວ່າໂຈກເນາະ ກະປຽກໂຈກ. ມັນເປັນອັນເຂົ້າຕົ້ມເຂົ້ານະ ພີ່ນ້ອງເອີຍ. ແຊບ ບ່າວນິວກິນແລ້ວແຊບ ຮ້ານນີ້ ພີ່ນ້ອງເອີຍ ຍອມຮັບ ແຊບແຮງ ພີ່ນ້ອງເອີຍ. ໄປໆເນາະ ພີ່ນ້ອງເນາະ ເວົ້າຫຼາຍຢ່າກັນຫ່າງ ພີ່ນ້ອງເອີຍ. ມີແຕ່ລົງໄປຢ້ຽມໄປຢາມທາງນ້ອງເທບເລີຍເດີ ພີ່ນ້ອງເອີຍເນາະ. ບໍ່ໄດ້ມາຢ້ຽມເພິ່ນກະຫຼາຍມື້ຫຼາຍວັນ ຄືວ່າແຫຼະ ພີ່ນ້ອງເອີຍ. ບໍ່ໄດ້ເຫັນໜ້າເຫັນຕາຄົນຫຼໍ່ນີ້ກະຈັກແນວໃດ ພີ່ນ້ອງເອີຍເນາະ. ມື້ນີ້ກະເລີຍເຂົ້າມາຢ້ຽມມາຢາມເພິ່ນກ່ອນ ຈັກບາດຈັກຄາວ ພີ່ນ້ອງເອີຍເນາະ. ໂດຍໆ ໄປໆ ມື້ນີ້ບໍ່ໄດ້ໄປຫານ້ອງສາຍຟ້າຊ້ຳ ພີ່ນ້ອງເອີຍ ບ່າວນິວກະໄດ້ເນາະ. ໂດຍ ໄປ ພີ່ນ້ອງເອີຍເນາະ. ກໍ ພີ່ນ້ອງເອີຍ ໃສອັນນີ້ ຢູ່ຢູ່ບໍ່ ພີ່ນ້ອງເອີຍ? ໜ້າຈະຢູ່ຢູ່ເນາະ ມີລົດໄຟຟ້າຢູ່. ໂດຍໆ ສະບາຍດີ. ຖ້າປຶ້ມປ້າມ ພີ່ນ້ອງເອີຍ. ຮຽນຍ່າງບໍ່? ໂດຍ. ໄດ້ຈັກຮອບແລ້ວ? ສະບາຍດີ. ໂດຍ ສະບາຍດີ. ສອງຮອບນະ. ຫາແຕ່ໄດ້ສອງຮອບ. ຍ່າງເລື້ອຍ ໂດຍ ຍ່າງຈົນເມື່ອຍພຸ້ນແຫຼະເນາະ. ໂດຍ ນັ່ງພັກ. ໂດຍ ກ່ຽວແລ້ວບໍ່ເຂົ້ານ້ຳ? ຝົນຕົກ. ຝົນຕົກບໍ່ໄດ້ກ່ຽວຊ້ຳ. ໂດຍ ຕົກໄດ້ຕົກດີ. ຕົກໄດ້ຕົກດີ. ໂອ້ ຫຼັງຄາຄືເປັນແນວນັ້ນລະບາດນີ້. ເອີເນາະ. ພີ່ນ້ອງເອີຍ ໂອ້ ເວລາຝົນຕົກຫາກວງຫາແຂ້ງນັ້ນແຫຼະ. ຫາໜີບໍ່? ໂດຍ. ໄມ້ອັດ ຕູ້ມັນຮົ່ວນະ. ເອີ ໄມ້ອັດບໍ່ຖືກບໍ່ ໄມ້ອັດ? ຖືກຢູ່ ຫາຄູ່ຫ້ອງ. ຂາດແຕ່ເບື້ອງດຽວນີ້ບໍ່ ຝາມັນ? ຂາດເບິດສອງ. ເບິດສອງເບື້ອງເລີຍ. ໂດຍ. ເອີ ໄດ້ເດືອນກວ່າເອງເນາະ. ໄດ້ເດືອນກວ່າເນາະ. ເອີ ເອົາ ດຽວໄປແລ້ວ ບ່າວນິວຊື້ເຂົ້າມາໃຫ້ເດີເນາະ. ໂດຍ. ເອີ ຜ້າສີດຳນີ້ແຫຼະທົນຢູ່ບໍ່? ສີດຳຍັງບໍ່ຮູ້ຄືກັນ. ມັນຍັງບໍ່ຮອດມື້ມັນເນາະ. ມັນກໍຮົ່ວຄືກັນນະ ສີດຳກໍ. ເອີ ຮົ່ວຊອດປືນລຸ່ມເລີຍ. ເອີ ສ່ຳຜ້າບັດແຫຼະພີ່ນ້ອງເອີຍເນາະ ຊິເອົາສ່ຳໃດ ຊົ່ວຄາວເວີຍພີ່ນ້ອງເອີຍ. ໃນສຸຂະພາບເຈົ້າກະເຂັ້ມແຂງດີຢູ່ບໍ່? ບໍ່ໄດ້ເປັນຫຍັງບໍ່? ບໍ່. ເອີ ຜັກບົ້ງເດ້ ພໍໄດ້ກິນຢູ່ບໍ່ຜັກບົ້ງ? ຍັງທັນໄດ້ກິນ. ເອີ ໃຫຍ່ຢູ່. ງາມຢູ່. ເອີ ເອົາ ດຽວເຮົາເຂົ້າໄປຢ້ຽມນ້ອງເທບກ່ອນ ດຽວຈັກໜ້ອຍບ່າວນິວຈັ່ງຊິພາໄປອັບເດດຜັກບົ້ງເຮົາເນາະພີ່ນ້ອງເນາະ. ເອີ ຕາມແນມເບິ່ງນີ້ກໍຄືວ່າໃຫຍ່ຂຶ້ນກວ່າເກົ່າຢູ່ພີ່ນ້ອງເອີຍ. ບ່າວຫຼໍ່ ເຮັດຫຍັງກິນ? ໂດຍ ສະບາຍດີ. ແມ່ຕູ້ກໍຢູ່ພີ້ບໍ່? ສະບາຍດີເດີແມ່ຕູ້. ສະບາຍດີ ລູກບໍ່ສະບາຍ ແມ່ບໍ່ສະບາຍ. ເປັນຫຍັງຄືບໍ່ສະບາຍ? ເປັນໄຂ້. ເອີ ເປັນໄຂ້ ພາກັນອັນນັ້ນໝົດແຫຼະ ເຫົ່າໝົດແຫຼະ. ເອີ ທາງນີ້ແຮງເຫົ່າພີ່ນ້ອງເອີຍ ແອະໆຢູ່. ຕົ້ມໝີ່ກິນຕິມື້ນີ້? ໂດຍ. ເອົາໝີ່ມາແຕ່ໃສ? ບ່າວລີເພິ່ນເອົາມາໃຫ້ວານນີ້. ເອີ ບ່າວລີມາເນາະ ໂດຍ ວານນີ້ເນາະ ເຫັນຢູ່ໃນຄລິບ. ເອົາ ນີ້ພໍດີແລ້ວນີ້ ອ້າຍຊື້ມານີ້ ກະປຽກອັນນີ້ ມາແມ່ມາເອົາ. ໜັກເດ້ເຮີ້ຍ. ດຸກເອົາດຸກ. ເອົາໄດ້ບໍ່? ຖືສອງມື. ໜັກໄດ໋. ກະປຽກສີ່ຖົງພຸ້ນ. ເບິ່ງໆ ເອົາຜັກບົ້ງໃຫ້ອ້າຍກ່ອນມາ. ອັນນີ້ຜັກບົ້ງພີ່ນ້ອງເອີຍ. ກະປຽກເຂົ້າ ກິນແດ່ແມ່ ແກະກິນແມ່ ໃຫ້ແມ່ຕູ້ຫາກິນນະ ເປັນໄຂ້ນະ ສົດຮ້ອນໆນະ ແຊບ. ກິນບໍ່ເຂົ້າປຽກ? ເອີ ໄດ້ຈະກິນ. ຊື້ມາຫຼາຍຢູ່. ໂອ້ ອີຫຍັງນະ ຄຳຊາຍ ຢາເຊືອກທາງຫຼັງ. ວ້າ ໂຕໄດ້ມາແຕ່ໃສເດ້ເສື້ອໂຕນີ້? ສະບາຍດີ. ເອີ ຍັງຫິວນ້ຳບໍ່? ຫິວນ້ຳ ໃຊ່. ເອີ ເອົານີ້ຜັກບົ້ງເຈົ້ານີ້ ຜັກບົ້ງກັບຜຸຍເດີ. ໂດຍ ຂອບໃຈຫຼາຍໆ. ໂດຍ ດຽວໄປປູກເລີຍບໍ່? ປູກເລີຍກໍໄດ້ ເພາະວ່າຂຸດໄວ້ລະນານມັນກະ ຮຽບຮ້ອຍແລ້ວ. ໂດຍ ເອີ ເດ້ຜຸຍໂຮຍໃສ່ເລີຍບໍ່ ຜຸຍກະ ເດ້ນີ້ແຫຼະ ໃສ່ໂຕມັນໃຫຍ່ຫັ້ນແຫຼະເນາະ. ແມ່ນ. ແຕ່ບໍ່ເທົ່າຫຼາຍ ມັນຍັງອ່ອນຢູ່. ໂດຍ ໂດຍ ໃສ່ຫຼາຍມັນກໍຕາຍ. ດຽວເບິ່ງນ້ອງເທບຕົ້ມໝີ່ກ່ອນພີ່ນ້ອງເອີຍ ຄືເປັນຕາແຊບແທ້ ກິນນຳໄດ້ຢູ່ບໍ່? ໄດ້. ເອີ ຕົ້ມຈັກຫໍ່ນະ? ຫໍ່ໜຶ່ງ. ອີ່ມຢູ່ບໍ່? ອີ່ມ. ອີ່ມບໍ່? ຕົ້ມເບິດເລີຍບໍ່ນີ້? ແມ່ນ ມັນໝົດແຫຼະ ໂຕອັນດີຫະ ມັນບໍ່ແມ່ນໂຕດີດອກ ໂຕອັນແບບຂອງໂຮງງານນີ້ ເອີ ມັນໝົດຮ້ານຫວຽດນະ ເລີຍຊື້ໂຕນັ້ນມາຊະ. ເດີ. ຫາແຕ່ມາແຕ່ໂຮງຮຽນບໍ່ເທບ? ຕອນແລງບໍ່ໄດ້ຮຽນ ມັນມີວຽກຢູ່ແຖວບ້ານພຸ້ນເດ້. ໂອ້ ເຮົາໄປຊ່ອຍວຽກເພິ່ນ. ໂດຍ. ເລີຍບໍ່ໄດ້ໄປຮຽນຊ້ຳ. ໂດຍ ໄດ້ຮຽນແຕ່ຕອນເຊົ້າ. ໂດຍ ພີ່ນ້ອງເອີຍ. ມື້ວານນີ້ບ່າວລີເອົາຫຍັງມາໃຫ້ແດ່? ເອົາຂະໜົມ ແລ້ວກະໝີ່ ແລ້ວກະນົມ. ໄຂ່ນຳ. ອ້າວ ຕົ້ມໝີ່ຄືບໍ່ໃສ່ໄຂ່ຊະ? ບໍ່ໃສ່ກໍໄດ້. ມັນຈັ່ງແຊບ ໃສ່ແລ້ວແຫຼະ ມັນມີວິຕາມິນ. ຫຼືວ່າປະຢັດກິນບໍ່? ໄຂ່ເຊື່ອງໄວ້. ເຊື່ອງມັນຢ້ານເຈົ້າກິນໝົດ. ສຸກແລ້ວຕິໝີ່ນະ? ແຕ່ຕົ້ມເຫິງເຕີບອະ. ມື້ນີ້ບໍ່ມີໃຜມາຫາບໍ່ມື້ນີ້? ຍັງ. ນ້ອງໄທໄປໃສຊະມື້ນີ້? ຢູ່ເຮືອນຢູ່ນຳພໍ່ເຖົ້າ ພໍ່ເຖົ້າເປັນໄຂ້. ພໍ່ເຖົ້າກໍເປັນໄຂ້. ໂດຍ. ແມ່ເຖົ້າກໍເປັນ. ໂດຍ. ປຶ້ມກໍເປັນ. ເຈົ້າກໍເປັນບໍ່ແມ່? ຄືວ່າເຫັນຢູ່ກີ້ນີ້. ເຖົ້າຜູ້ຢູ່ບ້ານຜູ້ກໍໄຂ້. ກິນນ້ຳ ກິນແລ້ວແຫຼະ. ກິນນ້ຳເທບ. ກິນນ້ຳເທບ. ບ່ວງວ່າລະ ໄປນັ່ງກິນຢູ່ບ່ອນແຈ້ງໆພຸ້ນປະ. ໂອ້ຍ ເຫົ່າຄັກເຫົ່າແນ່ແທ້. ເຫົ່າແຕກ. ເຫົ່າລົງອັນກັບອັນຖ້ວຍອ້າຍນະ. ໄວ້ມານັ່ງກິນຢູ່ພີ້ກໍໄດ້ ບ່ອນແຈ້ງໆ ເຢັນໆ ພີ້. ໃສ່ໄປ ພາໄປເບິ່ງຜັກບົ້ງນີ້ປະ. ເອົາໄປໂຮຍເລີຍບໍ່ໂຕນັ້ນກະ? ໃສ່ອັນໝາກແຕງໝາກຖົ່ວຂຶ້ນຢູ່ບໍ່? ແຕງ ແມ່ນ. ມັນກິນເບິດອີກແລ້ວບໍ່ ແມງນັ້ນນະ. ໄປ ໄປ. ຖືມາຫຍັງເນາະອັນນີ້. ຮະ? ແມ່ນ ເອົາແຕ່ຜັກບົ້ງ ບໍ່ຂຶ້ນ. ຜັກອັນອື່ນບໍ່ຂຶ້ນບໍ່? ໂດຍ. ຊີກໍບໍ່ໄດ້ຂຶ້ນເລີຍໄດ໋. ຮະ? ຜັກຊີເຈົ້າເອົາມານະ. ມັນຕາຍໄປຈັກ ມັນເຖິງ ມັນເຖິງໂພດ. ຢ່າມັນເກົ່າໂພດນະ ມັນເລີຍບໍ່ຂຶ້ນບໍ່? ໃສ່ອັນໝາກສາລີບໍ່ຢູ່ນີ້? ສາລີນະ ຫັ້ນນະ ບໍ່ຂຶ້ນເລີຍ. ແມ່ນແຕ່ວ່າດິນມັນນະ. ເອົາເດ້ ອີຫຍັງຈະຂຶ້ນອັນນີ້? ຫຍ້າໄດ້ນີ້. ຫຍ້າບໍ່? ໂດຍ. ນີ້ລະແຕງ. ໃຫຍ່ໄດ໋ເນາະ. ໃສ່ຝຸ່ນເດ້ນີ້. ຈັ່ງໃສ່ບໍ່ຝຸ່ນອັນນີ້? ໃສ່ຝຸ່ນຂີ້ງົວມື້ນັ້ນລະໜ້ອຍດຽວໜຶ່ງນະ. ບໍ່ໃສ່ບໍ່ຝຸ່ນເຄມີ? ວ່າຊິໃສ່ຢູ່. ເດ້ ໃບມັນກໍເລີ່ມງາມແລ້ວເດ້. ໂດຍ. ນີ້ເດ້ ໄດ້ກິນຢູ່ດອກ ເຮົາເບິ່ງເຈົ້າເຮັດນີ້. ວ້າ ຜັກບົ້ງ ຂຶ້ນເລີຍ. ພີ່ນ້ອງເອີຍ ຂຶ້ນຢູ່ ຂຶ້ນຢູ່ ຜັກບົ້ງເນາະ. ຕຽມຈົກປະ. ໂດຍ ໂດຍ. ຜັກແນວອື່ນລະບໍ່ຂຶ້ນເລີຍພີ່ນ້ອງເອີຍເນາະ. ຖົ່ວຜັດອັນ ມັນບໍ່ໄດ້ກິນເດ້ໝາກຖົ່ວ. ກົກໝາກຖົ່ວບໍ່ນະ? ແມ່ນ. ໂອ້ ບໍ່ໄດ້ກິນແນວໃດກໍເຈົ້າວ່າ? ແມງມັນຫາບໍ່? ແມ່ນ ແມ່ນ. ບໍ່ໄດ້ກິນໃບມັນໝາກຖົ່ວ. ໂດຍ ໂດຍ. ເຮົາເບິ່ງໝາກຖົ່ວນີ້ກໍຊິໄດ້ກິນໄວຢູ່ ເຮົາເບິ່ງນີ້ ເພາະວ່າລາວຄົວມັນນະພີ່ນ້ອງ ລາວປວນດິນຂຶ້ນຕະຫຼອດນະ. ປວນໃໝ່ອີກບໍ່ນີ້ກະ? ປວນໃໝ່ໃຫ້ມັນຜຸ. ອັນນີ້ມັນແຈດເດ້ຊະ. ໂດຍ. ໃໝ່. ພາກັນກິນ ຢືນກິນພີ່ນ້ອງເອີຍ ຜູ້ອ້າຍກັບນ້ອງກໍຢືນເອົາ. ປວນໃໝ່ພີ່ນ້ອງເອີຍ ປວນດິນໃໝ່ເນາະ. ເວລາເຮົາໂຮຍລົງແລ້ວ ບໍ່ເພິ່ງໃສ່ບໍ່ຝຸ່ນ? ຍັງ. ຊ່ຳນີ້ກ່ອນ. ເຮືອນນ້ອງສາຍຟ້າ ບ່າວນິວເຮັດຕິບໍ່ໂຮຍ ຍ່ອງຝຸ່ນລົງເລີຍພີ່ນ້ອງເອີຍ. ຕາຍແລ້ວຊະ. ຈັກແລ້ວ ຈັກມັນຊິໄດ້ບໍ່ໄດ້ແຫຼະ ບໍ່ຮູ້ເດ້ ໂຮຍລົງໂລດແຫຼະ. ໃຫ້ມັນໃຫຍ່ຈັກໜ້ອຍກ່ອນ. ແບບຊ່ຳນີ້ກໍໃສ່ໄດ້ ແຕ່ວ່າບໍ່ໃສ່ຫຼາຍ. ໂດຍ. ໃສ່ຫຼາຍມັນກໍຕາຍ. ມັນເຄັມໂພດບໍ່? ຜັກມັນຍັງອ່ອນຢູ່. ອັນນີ້ປະມານອີກ 2 ທິດກໍໄດ້ກິນໄປຈັກເນາະ ຜັກບົ້ງນີ້ ງາມຊ້ຳພີ່ນ້ອງເອີຍ ຂຽວອຶ້ມຊຶ້ມຢູ່. ຜັກຊີຜັກຫຍັງລະບໍ່ຂຶ້ນເນາະ? ບໍ່ຂຶ້ນເລີຍນະ ຜັກອັນ ແຕ່ວ່າອັນນັ້ນບໍ່ຈັກນະ ຜັກສະແງະນັ້ນນະ. ຂຶ້ນບໍ່ນະ? ແມ່ນບໍ່? ນ້ອຍໆ ເນາະ ແຕ່ວ່າແມ່ນ ຈະເບິ່ງ. ແຊບບໍ່ປຶ້ມ? ໂດຍ. ເຊົາແລ້ວບໍ່ ເຈົ້າກະຕຸ່ມຕໍ່? ເຊົາລະ. ແຕ່ວ່າມັນຍັງຂຶ້ນໜ້ານີ້ນະ ມັນເປັນຫຍັງ? ຍາມເຫື່ອອອກຕິ ມັນຈະຂຶ້ນຄືເຮົານີ້ເດ້ນີ້ ເຫື່ອອອກກໍຍັງຂຶ້ນນີ້. ແມ່ນ ຄັນຮ້ອນແດ່ກໍອາດຈະຄັນເດ້. ມັນຮ້ອນນະ. ແມ່ນໆ ຢ້ານຄືເຮົານີ້ແຫຼະນີ້ ໃນຄໍນີ້ເຮົາຂຶ້ນບໍ່ຫຼາຍເທົ່າເຈົ້າ. ເອົາ ເຮັດຫຍັງຫັ້ນນະ? ຈົນວ່າຊິລົ້ມ. ອັນນັ້ນກໍໝາກຖົ່ວເນາະ ອັນນັ້ນກະ ອັນນີ້ກໍໝາກຖົ່ວພີ່ນ້ອງເອີຍນີ້ ຊິໄດ້ກິນຢູ່ເບິ່ງໝາກຖົ່ວນີ້. ບໍ່ໄດ້ງ່າຍພີ່ນ້ອງເອີຍ ເວົ້າເລື່ອງປູກຜັກ. ອັນນີ້ຜັກຫຍັງ? ຖ້າມັນຢາກງາມນະ ມັນຕ້ອງອັນ ເອົາຂີ້ແກະມາຄຸມ. ມັນກະຊິງາມແດ່. ອັນນີ້ມັນເຮົາເຮັດແບບທຳມະຊາດນະ. ໂດຍ. ຄັນຊິເຮັດງາມອີ່ຫຼີ ມັນຕ້ອງມີແນວຄຸມ. ໂດຍ. ຂີ້ແກບຂີ້ເກີບນັ້ນນະ. ໂດຍ. ຄຸມແລ້ວມັນຊິງາມແດ່. ປັກບໍ່ທົ່ວເນາະ. ປັກໂລດແຫຼະ. ປັກມັນລາມຂຶ້ນບໍ່? ໂດຍ. ມັນໃຫຍ່ແລ້ວມັນກໍຕ້ອງເຮັດທາງໃຫ້ມັນເດ້ ມັນລາມຂຶ້ນ. ເຮົາເຫັນອັນເພິ່ນເຮັດຢູ່ໄທນະ ເພິ່ນປູກຜັກຂະແຍງ. ຫາກບ້ານເຮົາຄືວ່າເນາະ ມັນບໍ່ມີຄົນກິນຫຼາຍປານໃດເນາະ. ຄັນບໍ່ແມ່ນຍາມໜໍ່ໄມ້ເຂົາກໍບໍ່ກິນຊະ ຜັກຂະແຍງ. ປູກຂາຍເນາະ. ຫາກເພິ່ນປູກຂາຍຢູ່ໄທໄດ້ຂາຍໄດ໋. ທາງເຮົາພັດອັນ ຍາມກ່ຽວເຂົ້າແລ້ວພັດເລີກມາໄວ້ເນາະ. ແມ່ນ. ເລີກມາຕາກ ຕາກແຫ້ງ. ແມ່ນ. ຕາກແຫ້ງໄວ້ກິນ. ບັດເພິ່ນເຮັດນະ ໂອ້ ເຮົາແບບນັ້ນນະ ເຮັດໝົດອັນ ເພິ່ນບັດກິນແບບສົດໆຫັ້ນນະ. ແມ່ນ. ແບບປູກກິນສົດໆ ເພິ່ນໂລດໄດ້ຂາຍບາດນີ້ ຂາຍດີ. ຕາກແດດແລ້ວພັດເອົາມາໃສ່ກໍໄດ້. ກໍໄດ້ ຫອມ ຫອມຄືກັນອັນນັ້ນກະ. ຄະແນນວ່າປູກຂາຍ ຈັກວ່າຊິໄດ້ຂາຍໄປຈັກ. ມື້ນີ້ຍັງບໍ່ມີໃຜມາເນາະ ມື້ນີ້ເນາະ. ທາງບ່າວຕຽງກໍລົງໃຕ້ລະ. ຫຼັງຄອກຫຼັງຄາກໍໝຸ່ນໝົດລະພີ່ນ້ອງເອີຍ. ແຕ່ງແລ້ວກໍປັກມັນເນາະ. ໂອ້ ໂມງຄືງາມແທ້ອັນນີ້. ບໍ່ ຊື້ເທົ່າໃດນີ້ຫາເບິ່ງ? 99,000 ກີບ. ໂຕ ພີ່ນ້ອງເອີຍ ໂອ້ ຊື້ຢູ່ໃສ? ໃຫ້ເອື້ອຍສັ່ງໃຫ້ ກ່ຽວເຂົ້າແລ້ວໃຫ້ເອື້ອຍສັ່ງໃຫ້. ເອົາເງິນກ່ຽວເຂົ້າບໍ່ຊື້? ໂດຍ. ເອົາໄປໂຮງຮຽນ ໄປກ່ຽວເຂົ້າ ມັນບໍ່ມີໂມງເບິ່ງ. ແມ່ນບໍ່? ແມ່ນ. ແມ່ນຢາກໃສ່ແອັກສາວບໍ່? ບໍ່. ເອົາ ພີ່ນ້ອງເອີຍ ໂທລະສັບກໍບໍ່ມີເນາະ. ໂດຍ. ໃສ່ໂມງເອົາ. ເດ້ ໂຕນີ້ເດ້ ເທບໂຕນີ້. ໂຕນີ້ນຳ. ໂດຍ. ພີ່ນ້ອງເອີຍ ບໍ່ໄດ້ມາຫານ້ອງເທບຫຼາຍມື້ຫຼາຍວັນແຫຼະພີ່ນ້ອງເອີຍ. ມາມື້ນັ້ນກໍບໍ່ພໍ້ເພິ່ນ ເພິ່ນໄປກ່ຽວເຂົ້າຮັບຈ້າງພີ່ນ້ອງເອີຍ. ດິນແຂງບໍ່? ທັງລູກມັນແຂງ ທັງມັນອ່ອນຢູ່. ໄດ້ແລ້ວ. ແລ້ວມັນເປັນເຄືອບໍ່ອັນນີ້? ໂດຍ. ໃສ່ມາ ດຽວມັນໃຫຍ່ຈັ່ງເອົາໃສ່ອີກ. ໂຮຍເລີຍທາງນັ້ນ ພີ່ນ້ອງເອີຍ. ຖົ່ວ. ເຈົ້າວ່າມັນຊິເກີດຢູ່ບໍ່ ໂຕເຮົາຊື້ໂຕນ້ອຍນີ້? ເກີດຢູ່ດອກ. ເກີດຢູ່ເນາະ ເພິ່ນປູກເປັນອາຊີບກໍໃຊ້ເປັນໂລເລີຍເນາະ. ໂດຍ. ຊິໄປຊື້ແນວນັ້ນບໍ່ໄຫວດອກພີ່ນ້ອງເອີຍ 10 ປາຍພັນ 11 ພັນ 12 ພັນບໍ. ຄັນນ້ອຍໆ ໄດ້ໄໝເນາະ? ແມ່ນ ລົດນ້ອຍ ນ້ອຍກວ່ານີ້ອີກເນາະ. ແມ່ນ. ຫາກກໍຢ້ານມັນງາມກວ່າກັນໄປຈັກ ຫຼືວ່າແນວໃດ? ເບິ່ງ ເປີດເບິ່ງ. ນ້ອຍດຽວໄດ໋ ອັນນະ 5,000 ກີບ ອັນນະ ຮະ ໃຊ້ອັນໂຕເປັນຖົງ 5,000 ນະ ສອງເທົ່າເນາະ. ໂອ້ ພີ່ນ້ອງເອີຍ ເບິ່ງ ເບິ່ງ ເພິ່ນຊິໂຮຍ ໃຊ້ບ່ອນໃດຍັງບໍ່ທັນໂຮຍ. ໂຄດແຂງ. ໂຕໃດຊິຂຶ້ນກ່ອນກັນເນາະ ໂຕສອງກັບໂຕນີ້ເນາະ. ໂຕດີໄດ໋ຊິຂຶ້ນກ່ອນ ຈັກແລ້ວຄຸນນະພາບສ່ຳກັນ ເບິ່ງ ເຮົາເບິ່ງນີ້ ບໍ່ ມັນກໍຄືກັນໄດ໋ ແຕ່ວ່າເຮົາວ່າໂຕມັນດີນີ້ ໂຕລາຄາແພງ ມັນຢ້ານເຮົາຂັດ ເນາະ ແຕ່ວ່າໂຕນີ້ບໍ່ ແມ່ນ ເຮົາຢ້ານເຂົາຂັດນະ ເຂົາຂັດວ່າມັນຕ້ອງເກີດແທ້ທຸກເມັດຫັ້ນນະ. ໂຮຍຖີ່ໆ ແລ້ວເນາະ ພີ່ນ້ອງເອີຍ. ຫາກດິນງາມໃດ໋ພີ່ນ້ອງເອີຍ ດິນດຳເນາະ ມັນເປັນຄອກຄວາຍແຕ່ກີ້ເນາະ ແມ່ນບໍ່? ໂດຍ. ມັນເປັນຄອກງົວນີ້ ມັນກໍເລີຍເປັນຕາປູກແດ່. ໝ່ອງອື່ນມັນກໍຢ້ານມັນບໍ່ງາມ. ໂດຍ. ແລ້ວຮຽບຮ້ອຍພີ່ນ້ອງເອີຍເນາະ ດຽວລໍຕິດຕາມຊົມວ່າຊິຂຶ້ນຫຼືບໍ່ຂຶ້ນເນາະພີ່ນ້ອງເນາະ ນານນີ້ພີ່ນ້ອງເອີຍ. ເອົາເນາະ ຄລິບນີ້ບໍ່ມີຫຍັງຫຼາຍເດີພີ່ນ້ອງເດີ ມາຢ້ຽມມາຢາມນ້ອງເທບ ຊື້ຂອງຝາກຂອງຕ້ອນມາໃຫ້ເພິ່ນພີ່ນ້ອງເອີຍ ຊື້ເຂົ້າຊື້ນ້ຳເນາະ ຊື້ກະປຽກມາຝາກເພິ່ນສີ່ຖົງ ມື້ນີ້ກໍໄດ້ພີ່ນ້ອງເອີຍ. ເອົາເນາະ ຄລິບນີ້ກໍມີພຽງສ່ຳນີ້ເດີພີ່ນ້ອງເດີເນາະ ບ່າວນິວກໍຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີເໝິດທຸກທ່ານທີ່ເຂົ້າມາຮັບຊົມຄລິບບ່າວນິວເນາະພີ່ນ້ອງເນາະ ແລະຄອມເມັນໃຫ້ກຳລັງໃຈ ບ່າວນິວກໍຂອບມົກຂອບໃຈຫຼາຍໆເດີເນາະ. ບ່າວນິວກໍບໍ່ມີຄຳວ່າຫຍັງຫຼາຍ ນອກຈາກຄຳວ່າສະບາຍດີ. ໂດຍ ເທບ. ໂດຍ ສະບາຍດີ. ໂດຍ ສະບາຍດີເດີແມ່ນ້ອງເທບ. ໂດຍ ດຽວບ່າວນິວໄປຫາຜ້າບັດມາມຸງໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ ບາຍບາຍ.